ໄມ້ໄກ່ດີກວ່າ. ວິດີໂອເຂົາຈະຫຍັບກະໄດ້. ໂອ້ຍ ບໍ່ເຫັນເດ້. ເຫັນ. ອັດເອົາຫົວ. ມີແຕ່ຈຸດ ເບິ່ງຄວາມມັນ. ໄອ້ທີ່ວ່າຖ້າໄອ້ຄົນ ຖ້າມັນລົງ ຖ້າມັນລົງແລ້ວຍັງໂດດເນາະ. ຄົນບໍ່ລົງໄປຊິໄປຫັ້ນ. ຢືນຫຼັງຕະຫຼາດອີກ. 3 ແມັດ 3 ແມັດປາຍ. ມັນມີຕ່າງ ເຂົາເຮັດໃຫ້ເປັນເສັ້ນທາງກໍໄດ້. ຕາມເສັ້ນທາງເດີປ້າ. ກອງໃຫຍ່ນີ້ມັນຜິດ. ຢູ່ນີ້ລະ ຈ້າ. ຍັງບໍ່ຍອມໃຫ້ຫຍັບອອກເນາະ ເຂົາບອກໃຫ້ຫຍັບອອກ ຍັງບໍ່ຍອມນະ. ໂອ້ ແຮງເປັນແຮງເນາະ ແຮງອີ່ຫຼີ. ຄິດຈັ່ງໃດໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ ຄືກັນກັບພີ່ກັບນ້ອງ ໄດ້ເບິ່ງໄດ້ຊົມໃນໂອກາດນີ້ ອັນນີ້ກໍຄືລາຄາຊາດບ້ານເຮົາຈຶ່ງໄດ້ເຫັນ ອັນນີ້ບຸນຫຼາຍສາຍຍານຈຶ່ງມາພ້ອມ ຂໍໃຫ້ພໍ່ແມ່ພີ່ນ້ອງເຮົາອາຍຸຍືນໆ ປັບປຸງຊຸມຊົນເດີ ຄວາມສຸກຈະໄດ້ ຄວາມຂະຫຍາຍມີໄດ້ ໃຫ້ມີແຕ່ຄວາມພະລັງວັງຊາ. ອັນນີ້ຖ້າຜູ້ໃດມີຄວາມສາມາດນຳເກັບຫາງໃຫ້ເພິ່ນໄດ້ ເພິ່ນຈະໃຫ້ 2,000 ບາດທັນທີເລີຍເນາະ. 2 ໃນ 2 ຊົ່ວໂມງ 2 ຊົ່ວໂມງ ຖ້ານຳຫາງໄດ້ເອົາມາແຈ້ງກຳມະການ ເພິ່ນແຈກລາງວັນ. ຄືສຳເລັດໃນການຖ່າຍທຳໃນມື້ນີ້ ບຸນບັ້ງໄຟຢູ່ເມືອງສຸຂຸມາ. ສະຕັອບ. ທີ່ວ່າຄົນອື່ນ